ນີ້ໆໆໆ ພີ່ນ້ອງ ພີ່ນ້ອງ ຖ້າເວົ້າເລື່ອງຄວາມມ່ວນຄວາມຊື່ນ ບໍ່ເຂົ້າໃຜອອກໃຜ ພີ່ນ້ອງເອີຍ ເຫຼົ້າເຂົ້າປາກ ຄວາມຍາກກໍບໍ່ມີ. ແຕ່ກີ້ນີ້ເວົ້າຄັນບ້ານນານີ້ ເວົ້າເລື່ອງເຊຍໜ້າຮ້ານນີ້ ໂອ້ຍ ເພິ່ນກໍບໍ່ເປັນສອງລອງໃຜໃດ໋ ພີ່ນ້ອງເອີຍນີ້. ຄູ່ຫູເພິ່ນກໍເຊົາເຫັນບັດມຸງຄາໃດ໋ ພີ່ນ້ອງ ເນາະ. ເຊົາເຫັນບັດມຸງຄາ ໂອ້ຍ ເຊຍໜ້າຮ້ານໄປເຊຍໜ້າຮ້ານມາກໍຕື່ນກັນ ພີ່ນ້ອງເອີຍ. ແຕ່ກ່ອນນີ້ ຫ້ວຍ ເວົ້າເລື່ອງການເຊຍໜ້າຮ້ານນີ້ ບ່າວຂັນກໍວ່າທີໜຶ່ງຫັ້ນແຫຼະ ຈົນສອດແຈ້ງໄດ໋ ພີ່ນ້ອງເອີຍ. ແຕ່ຄາວເປັນໂສດນີ້ ໂອ້ຍເນາະ ບຸນບ້ານໃດກໍບໍ່ຫຼໍ່ຄືກັນໄດ໋ ພີ່ນ້ອງເອີຍນີ້. ແຕ່ໃນປັດຈຸບັນ ໝໍລຳດີ ໝໍລຳດັງ ຕ້ອງແມ່ນໝໍລຳຄະນະລາວດວງໃໝ່ ບ່າວວັນນະໄຊ ແກ້ວສີເດີເນາະ. ເພິ່ນເປັນນ້ອງຊາຍແທ້ໆຂອງບ່າວນ້ອຍ ມະນີໂຊ ແກ້ວສີເດີ ນັກຮ້ອງໃນດວງໃຈຂອງບ່າວຂັນເນາະ. ສຳນັກງານຂອງເພິ່ນກໍຕັ້ງຢູ່ບ້ານຊອນພາກ ເມືອງຊະນະສົມບູນ ແຂວງຈຳປາສັກ ພີ່ນ້ອງເອີຍ. ບ້ານຊອນພາກ ບ້ານແມ່ຂອງບ່າວຂັນເນາະ. ນາງເອກກໍງາມ ສຽງກໍມ່ວນ ພີ່ນ້ອງເອີຍເນາະ. ກົກຂາຂາວສາວແດນເຊີນີ້ກໍມີແຕ່ຜູ້ງາມໆ ຈົບໆ ງາມໆ ພີ່ນ້ອງເອີຍ. ໂຕຕະຫຼົກກໍມ່ວນໆ ພີ່ນ້ອງເອີຍ. ຄັກອີ່ຫຼີໃດ໋ວົງນີ້ ພີ່ນ້ອງເອີຍ. ເນາະ ຖ້າທ່ານໃດສົນອົກສົນໃຈກໍສາມາດຕິດຕໍ່ໄດ້ທາງເບີໂທລະສັບທີ່ຂຶ້ນໃນໜ້າຈໍເນາະ. ຂໍຂອບໃຈທຸກທ່ານເດີທີ່ໃຫ້ກຽດຕິດຕາມຮັບຊົມ. ຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກເນາະ.